ຢຸດເປັນຄົນຂີ້ອາຍ. ຄວາມອາຍມັນເຮັດໃຫ້ເຮົາບໍ່ກ້າ ແລະກໍບໍ່ພັດທະນາ ແລະກໍບໍ່ໄປໃສ. ຄືຂ້ອຍເປັນຄົນໜຶ່ງທີ່ຂີ້ອາຍ ຂີ້ອາຍຕອນຍັງນ້ອຍ. ຂ້ອຍຈະເລົ່າອະດີດທີ່ຜ່ານມາ ຄືຂ້ອຍອະຂຶ້ນມາວຽງແລກໆອະນະ ຂ້ອຍຈະບໍ່ກ້າທຸກສິ່ງເລີຍ ທຸກສິ່ງທຸກຢ່າງ ຂ້ອຍຈະບໍ່ກ້າແບບໄປຊື້ເຄື່ອງ ແລ້ວຂ້ອຍຈະບໍ່ກ້າເວົ້າ ເພາະວ່າຂ້ອຍຢ້ານຄົນອື່ນນະມາຕັດສິນຂ້ອຍວ່າ ເອ ອີນີ້ມັນມາແຕ່ບ້ານນອກ ມາແຕ່ບ້ານ ມາແຕ່ທາງໃຕ້ ຄົນທາງໃຕ້ຂຶ້ນມາໃນເມືອງ ອີ່ຫຍັງປະມານນີ້. ຢ້ານໄປເບິດທຸກຢ່າງ ອາຍໄປເບິດທີ່ຈະເຮັດອີ່ຫຍັງ ແລ້ວມັນກໍເຮັດໃຫ້ຊີວິດຂ້ອຍອະນະ ມັນເຮັດອີ່ຫຍັງບໍ່ລາບລື່ນ ແລະເຮັດອີ່ຫຍັງກໍແບບບໍ່ມ່ວນບໍ່ຈອຍ. ຂ້ອຍຢາກຈະບອກວ່າ ເລີກເປັນຄົນຂີ້ອາຍ ຊີວິດເຈົ້າຈະງ່າຍຂຶ້ນ 100 ເປີເຊັນ 1000 ເປີເຊັນ. ບອກຈາກຄົນເຄີຍຂີ້ອາຍມາກ່ອນ ແລ້ວປັດຈຸບັນດຽວນີ້ຂ້ອຍອະກາຍເປັນຄົນທີ່ ຈາກຄົນຂີ້ອາຍກາຍເປັນຄົນມາໝັ້ນໃຈໝັ້ນໜ້າ. ຍ້ອນຫຍັງ? ຍ້ອນວ່າມັນແບບໄປຢູ່ຫຼາຍໆບ່ອນ ໄປຢູ່ຫຼາຍໆທີ່ ແລ້ວມັນກໍເຮັດໃຫ້ຫຼາຍໆເຫດການ ບາງທີເຮົາເປັນຄົນຂີ້ອາຍນະ ມັນເຮັດໃຫ້ເຮົາແບບບໍ່ໄປຮອດໃສ. ມັນກໍຄືການມັດມວຍຊົກ ຈົນກາຍມາເປັນຄົນທີ່ແບບບໍ່ອາຍໃນສິ່ງທີ່ຈະເຮັດອີ່ຫຍັງຫຼາຍໆຢ່າງ. ຄືຂ້ອຍແບບປົດຄວາມອາຍໄປຫຼາຍ ຫຼາຍ ກາຍເຄິ່ງ ປະມານ 70-80 ເປີເຊັນລະມັ້ງດຽວນີ້. ເພາະວ່າຫຍັງ? ຂ້ອຍອະບໍ່ກ້າແມ້ຕັ້ງແຕ່ຊິລົງມືເຮັດກ່ຽວກັບຕົວເອງ. ຄືຕົວເອງອະຮູ້ແລ້ວວ່າຕົວເອງອະເປັນຄົນທີ່ແບບ ເປັນຄົນທີ່ຮູ້ຕົວເອງມາຕະຫຼອດ ແຕ່ບໍ່ກ້າເຮັດ ບໍ່ກ້າເຮັດ ຢ້ານຄົນອື່ນແບບທ້ວງນູ້ນນີ້ນັ້ນ. ຊ່ວງແລກອະນະ ມັນຈະມີຄົນທ້ວງ ກະເມື່ອເຮົາມີການພັດທະນາໃນຕົວເອງ ເຮົາທຸກຄົນຈະເຫັນການພັດທະນາຂອງເຮົາ ແລ້ວເຂົາກໍຈະທ້ວງ ເພາະວ່າມັນແປກຕາໄງ. ມັນແປກຕາ ມັນເປັນແບບເລື່ອງທຳມະຊາດຂອງມະນຸດ ເພາະວ່າເຂົາອະເຫັນເຮົາໃນເວີຊັນເກົ່າ ແລ້ວເຂົາມາເຫັນໃນເວີຊັນໃໝ່ ເຂົາກໍຈະແປກຕາ ເຂົາກໍຈະທ້ວງ. ເຊິ່ງວ່າເຂົາທ້ວງໃນວິນາທີນັ້ນ ພໍເວລາມັນຜ່ານໄປ ເຂົາກໍເຊົາທ້ວງ. ເຂົາເຫັນເຮົາເຮັດຕະຫຼອດ ເຂົາກໍຈະເຊົາທັກເຊົາທ້ວງ ຄືເຂົາຮູ້ແລ້ວວ່າ ສິ່ງນີ້ເປັນສິ່ງທີ່ເຮົາມັກ ສິ່ງນີ້ເປັນສິ່ງທີ່ເຮົາເຮັດແລ້ວໝັ້ນໃຈ ນູ້ນນີ້ນັ້ນ. ມັນຄືເລື່ອງທຳມະຊາດທີ່ການລົງມືເຮັດຄັ້ງແລກແລ້ວມັນຈະບໍ່ເພີເຟັກ. ຂະໜາດເຮົາເຮັດທຸກມື້ ບາງມື້ເຮົາກໍຍັງພາດ ນັ້ນກໍເປັນເລື່ອງທຳມະຊາດເຊັ່ນກັນ. ສະນັ້ນແລ້ວ ການທີ່ເຮົາຈະລົງມືເຮັດອີ່ຫຍັງສັກຢ່າງອະນະ ຄືເຮັດໄດ້ເລີຍ ເຮັດຈົນແບບຄົນອື່ນຊິນຕາ ແລ້ວຄົນອື່ນຮູ້ວ່າ ສິ່ງນີ້ເປັນສິ່ງທີ່ມັນມັກແລ້ວ ຫຼັງຈາກນັ້ນເຂົາກໍຈະບໍ່ໄດ້ມາວົນມາວາຍກັບເຮົາ. ເຮົາເອັນຈອຍກັບມັນ ຄົນອ້ອມຂ້າງກໍຈະເຂົ້າໃຈ. ແຕ່ຖ້າເຈົ້າບໍ່ເຂົ້າໃຈຕົວເອງ ຄົນອ້ອມຂ້າງກໍບໍ່ເຂົ້າໃຈ. ຖ້າເຈົ້າບໍ່ຊື່ສັດກັບຕົວເອງ ຄົນອ້ອມຂ້າງກໍຈະບໍ່ຊື່ສັດກັບເຈົ້າ. ເຈົ້າບໍ່ຈິງໃຈກັບເຂົາ ເຂົາກໍຈະບໍ່ຈິງໃຈກັບເຈົ້າ. ສະນັ້ນແລ້ວ ຊື່ສັດກັບຕົວເອງ ຢາກເຮັດຫຍັງເຮັດເລີຍ ຢາກແຕ່ງໂຕແບບເຊັກຊີ ແຕ່ວ່າຕ້ອງຖືກຕາມກາລະເທສະ ເຮົາກໍຕ້ອງເບິ່ງ. ແຕ່ງໂຕເຊັກຊີ ເລີ່ມຂີດຄິ້ວແຕ້ມຕາ ເຮັດໄດ້ເລີຍ. ຢາກແຕ່ງໜ້າແບບໃດເຮັດໄດ້ເລີຍ ໂດຍທີ່ມັນບໍ່ໄດ້ໄປຫຍຸ້ງກ່ຽວກັບເຂົາ ແລະ ມັນບໍ່ໄດ້ໄປເດືອດຮ້ອນເຂົາ. ອັນນັ້ນຄືກະພຽງພໍ ພຽງແຕ່ເຮົາເຮັດໃນສິ່ງທີ່ເຮົາມັກແລ້ວ ເອັນຈອຍກັບມັນ. ຄືຖ້າເຮົາໄດ້ເຮັດໃນສິ່ງທີ່ເຮົາມັກອະນະ ຂ້ອຍທຸກເທື່ອທີ່ໄດ້ເຮັດໃນສິ່ງທີ່ຂ້ອຍມັກອະນະ ຂ້ອຍຈະແຮັບປີ ແລ້ວກະຮູ້ສຶກວ່າຄວາມສຸກມັນເກີດຂຶ້ນໄດ້ທຸກທີ່ທຸກບ່ອນ ເມື່ອເຮົາໄດ້ເຮັດໃນສິ່ງທີ່ເຮົາຢາກເຮັດ. ສະນັ້ນແລ້ວ ເປັນກຳລັງໃຈໃຫ້ຄົນທີ່ຍັງບໍ່ກ້າທີ່ຈະເລີ່ມ. ຖ້າຈຸເຈົ້າບໍ່ເລີ່ມໃນຕອນນີ້ ຖ້າຈຸເຈົ້າບໍ່ງາມໃນຕອນນີ້ ອີກ 5 ປີ 6 ປີ ເຮົາກໍເລີ່ມແກ່ໂຕໄປແລ້ວໄດ໋ ແບບ ເລີ່ມແບບ ເພາະວ່າອາຍຸເຮົາເພີ່ມຂຶ້ນ ເພີ່ມຂຶ້ນແມ່ນບໍ່? ເຮົາກໍບໍ່ຮູ້ວ່າການພັດທະນາຂອງເຮົາມັນຈະສ່ຳໃດ. ສະນັ້ນແລ້ວ ເຮັດໃຫ້ຕົວເອງງາມໃນມື້ນີ້ ເຮັດໃຫ້ຕົວເອງໝັ້ນໃຈໃນມື້ນີ້ ເປັນໂຕຂອງຕົວເອງ ແລະ ງາມໃນແບບຂອງຕົວເອງ ສ່ຳນັ້ນພຽງພໍ. ຄືຢາກເປັນກຳລັງໃຈໃຫ້ທຸກຄົນນະຄະ. ບາຍບາຍ.